ໃຜໂທນີ້ນະ ຂ້ອຍ ບັກຈ້ອຍ ຈຶ່ງວ່າແມ່ນໃຜ ບັກຈ້ອຍ ຊື່ບັກຈ້ອຍ ມັນຫຼາຍຄົນ ເຈົ້າຊຸໄປເວົ້າຜູ້ດຽວນີ້ ຈ້ອຍມາທ່ຽວມາບ້ານເຮົານີ້ ຊຸໄປເວົ້າ ເຈົ້າຢາກຮ້າຍລາວບໍ່? ໂຍ ຂ້ອຍກໍຄຽດແດ່ແຫຼະເນາະ ຂອງຂ້ອຍກໍຄົນດົງໝາກແງວຄືກັນ ເຮົາບໍ່ໄດ້ໄປໄດ້ວ່າ ອັນດົງໝາກແງວວ່າ ເຮົາຢ້ານຜີປອບກິນວ່າ ຂ້ອຍລະກໍບໍ່ຮູ້ເລື່ອງ ມັນລຶບທົ່ວໄປເບິດນະ ບໍ່ດອກ ລາວບໍ່ໄດ້ເວົ້ານະມາ ມັນເວົ້ານະ ເຂົາບໍ່ໄດ້ລຶບ ຢ່າມາເວົ້າ ຈ້ອຍ ຢ່າມາເວົ້າ ມຶງນະປີນແຜບໆ ແຜບໆ ແຜບໆ ແບບນີ້ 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 ປີນກໍມີແຕ່ເຈົ້າຜູ້ດຽວປີນນັ້ນ ບໍ່ ກູບໍ່ໄດ້ປີນຈັກທີ ຫື ກູບໍ່ໄດ້ປີນ ຖາມໃຜກໍໄດ້ ຂ້ອຍມານີ້ ຕອນທ່ານມາຕອນນັ້ນນະ ບ່າວບອນເອົາໄປໃສ ບ່າວບອນກໍຢູ່ກັບຂ້ອຍນີ້ ແຕ່ລະ ຢ່າສູ່ໄປຫຼາຍນະ ມຶງຫັ້ນຢ່າໄມ ຊິບອກໜີໂລດຈາກດົງໝາກແງວ ມຶງຈະມາໃກ້ແຕ່ເທື່ອແຖວນີ້ນະ ກູຍັງຈື່ຢູ່ ມຶງຊິວ່າກູບໍ່ຈື່ບໍ? ກູຈື່ຢູ່ຕະຫຼອດຊີວິດ ກູຈຳໃຈຢູ່ຕັ້ງແຕ່ເຫິງໆແລ້ວກັບມຶງນະ ກູຢາກເຈີມຶງຢູ່ດຽວນີ້ນະ ອັນເປັນຄົນອື່ນຊິກູບໍ່ເວົ້າຫຍັງ ໃຈເຢັນໆ ແມ່ຕູ້ປັນ ເຈົ້າກໍໄດ້ ຂໍໂທດບ່າວ ບ່າວບອດ ໄດ້ສັ່ງເບົານີ້ຈັດການ ສັ່ງກໍສັ່ງ ເອົາວ່າມົ້ວຕົວະໄດ້ນີ້ ວ່າຊິມົ້ວຕົວະຫຍັງ ມົ້ວຕົວະ ອັນຂອງກູຈະໄດ້ຍິນ ໂອ້ຍ ຢ່າມາໄລ່ນະມຶງອະ ເຈົ້າແມ່ ຕຳຫຼວດມາຈັບເຈົ້າໄດ້ ເຈົ້າເວົ້າໃສ່ຮ້າຍປ້າຍສີຂ້ອຍໄດ້ ເຈົ້າເຄີຍເຫັນບໍ່ຄຸກ? ເຈົ້າເວົ້າຕົງໆໄດ໋ ຂ້ອຍບໍ່ໄດ້ເວົ້າໃນເຈົ້າໂດນໄດ໋ ບໍ່ຈ້ອຍຊິເອົາຕຳຫຼວດມາຈັບ ໂຫດແທ້ ເວົ້າຕົງໆແລ້ວຂ້ອຍໄດ໋ ຖ້າບໍ່ແນ່ ດຽວຄ່ອຍເວົ້າກັນ ນ້ອງແຕຊິນອນອັດປະຕູໄວ້ນ້ອງແຕ ມັນຈັ່ງບໍ່ລົບກວນເຈົ້າ ວ່າແມ່ຕູ້ປັນລາວອັນ ອາດຊິຫຼົງຜິດຄົນກໍມີ ຄົນຊື່ຈ້ອຍນີ້ມີຜູ້ດຽວຄົນໜຶ່ງໃນບ້ານນະ ບໍ່ ວ່າບ່າວຈ້ອຍເນາະ ວ່າໃຫ້ລາວ ເພາະວ່າແຕ່ຂ້ອຍຄືບໍ່ໄດ້ເຄີຍອັນນັ້ນ ເຂົ້າໃຈຜິດກັນ ຕັ້ງແຕ່ດົນແລ້ວດອກເລື່ອງລາວກໍໄດ້ ມານີ້ ລາວເຫັນບ່າວຈ້ອຍແລ້ວລາວເດືອດບາດນະ ເຈົ້າຂອງ ມັນຄົນລະຄົນ ອັນຂອງແນວເວົ້າອີ່ຫຼີ ຄົນຜູ້ນີ້ເວົ້າອີ່ຫຼີ ຂ້ອຍຈັດການຄົນແທ້ ເວົ້າ ຕັ້ງແຕ່ລາວບໍ່ຮູ້ເລື່ອງນຳເຂົາບາດເລີຍ ນັ່ງງົງຢູ່ທາງນັ້ນ ອອກມາຢືນໄດ້ ບໍ່ເຈັບຂາບໍ່ ຢືນຊົງຢູ່ນະ ນັ້ນເດ້ພີ່ນ້ອງເອີຍ ນ້ອງແຕສຽງດັງ ລາວໄຂອອກມາເບິ່ງ ເປັນຫຍັງເນາະລາວວະ ຄືໂພດຄືໂພແທ້ ງົງບໍ່ນ້ອງແຕ ນັ້ນເດ້ ຫິບເຂົ້ານອນນ້ອງແຕ ລາວເມືອລະ ບອກນ້ອງແຕເຂົ້ານອນລະ ໄປຄົນເຕະຄົນເຂົາບໍ່ໄດ້ຜິດເດ້ ກໍແຕ່ວ່າຈ້ອຍໂຫດແທ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມີເລື່ອງອີກເລື່ອງໜຶ່ງພີ່ນ້ອງເນາະ ມີປະເດັນທີ່ມາບອກພໍ່ແມ່ພີ່ນ້ອງ FC ເນາະ. ຫຼັງຈາກບ່າວຈ້ອຍວັນນັ້ນເນາະພີ່ນ້ອງ ທີ່ວ່າບ່າວຈ້ອຍໄປມື້ວັນກ່ອນນະ ມື້ວານນີ້ແຫຼະເນາະ ບ່າວຈ້ອຍນະໄປບ້ານດົງໝາກແງວ ບ່າວຈ້ອຍໂດນດ່າພີ່ນ້ອງເນາະ. ບໍ່ຮູ້ເຫດແລະຜົນວ່າເພິ່ນດ່າບ່າວຈ້ອຍເລື່ອງໃດພີ່ນ້ອງເນາະ. ປະເດັນທີ່ວ່າເພິ່ນດ່າບ່າວຈ້ອຍນະ ເພິ່ນຮູ້ຈັກບ່າວຈ້ອຍດີພໍບໍ່ ເພິ່ນຍັງດ່າບ່າວຈ້ອຍແບບນີ້ນະ ບ່າວຈ້ອຍຍັງງົງເດ້ພີ່ນ້ອງ. ຫຼືວ່າທີ່ວ່າເພິ່ນດ່າ ເພິ່ນຄິດວ່າບ່າວຈ້ອຍນີ້ ເພິ່ນຄິດວ່າບ່າວຈ້ອຍນີ້ໄປໂທໄປດ່າໄປປ້ອຍເພິ່ນ ແຕ່ບ່າວຈ້ອຍບໍ່ຮູ້ເລື່ອງຫຍັງພີ່ນ້ອງເນາະ. FC ວ່າຈັ່ງໃດກະຕອບຄອມເມັນໃຫ້ບ່າວຈ້ອຍແດ່ເດີພີ່ນ້ອງເນາະ. ກະຄອມເມັນມາພີ່ນ້ອງເນາະ ໃຫ້ພີ່ນ້ອງຄອມເມັນມາວ່າເລື່ອງນີ້ວ່າບ່າວຈ້ອຍນີ້ໂດນດ່າຟຣີໆເດ້ພີ່ນ້ອງ. ບ່າວຈ້ອຍເອົາເລື່ອງໄດ້ ເພາະວ່າບ່າວຈ້ອຍບໍ່ຮູ້ເລື່ອງຫຍັງ ເພາະວ່າປະເດັນທີ່ວ່າເພິ່ນມາດ່າປາດຈວດໆປານນີ້ນະ ມັນດ່າເລື່ອງໃດ ເຫດຜົນອັນໃດ? ບັດບ່າວຈ້ອຍຖາມວ່າມີຄົນຊື່ຈ້ອຍໂທມາດ່າ ວ່າເປັນຂ້ອຍເນາະ ເປັນບ່າວຈ້ອຍນີ້ແຫຼະ ວ່າດ່າເພິ່ນ ວ່າເພິ່ນເປັນຢ່າງຊັ້ນຢ່າງຊີ້ຫັ້ນນະ ເປັນແນວບໍ່ດີ. ບ່າວຈ້ອຍບໍ່ຮູ້ເລື່ອງເລີຍພີ່ນ້ອງ ແຕ່ວ່າ ເພິ່ນຄືມາເວົ້າແບບນີ້ ບ່າວຈ່ອຍນະບໍ່ຍອມໄດ໋ພີ່ນ້ອງເອີຍເນາະ. ຖ້າເວົ້າແບບນີ້ບ່າວຈ່ອຍບໍ່ຍອມໄດ໋ ເພາະວ່າບ່າວຈ່ອຍເສຍຫາຍເນາະ. ບ່າວຈ່ອຍກໍຄິດ ນອນຈົນບໍ່ຫຼັບພຸ້ນແຫຼະພີ່ນ້ອງເນາະ. ຢູ່ບໍ່ຢູ່ກໍໂດນດ່ານີ້ນະ ເຮົາບໍ່ຮູ້ເລື່ອງຫຍັງເລີຍ ມັນດ່າເຮົາເລື່ອງໃດນັ້ນນະ. ຖ້າບ່າວຈ່ອຍໃຈຮ້ອນແດ່ໜ້ອຍໜຶ່ງ ຄວບຄຸມອາລົມເອງບໍ່ຢູ່ນະ ບ່າວຈ່ອຍອັນນັ້ນແລ້ວພີ່ນ້ອງເອີຍເນາະ. ອັນນີ້ບ່າວຈ່ອຍຄວບຄຸມເຈົ້າຂອງ ແບບວ່າ ເພິ່ນມີເຫດຜົນຫຍັງເພິ່ນຍັງມາດ່າ. ບ່າວຈ່ອຍໄປຖາມວ່າບໍ່ຮູ້ເລື່ອງຫຍັງ ວ່າບ່າວຈ່ອຍເປັນຄົນເວົ້າ ວ່າບ່າວຈ່ອຍວ່າມີຄົນຊື່ຈ່ອຍຜູ້ດຽວ ຄົນໃນປະເທດລາວມີຄົນດຽວ ໃນບ້ານດົງໝາກແງວມີຈັກຄົນລະຄົນຊື່ຈ່ອຍ. ແຕ່ບ່າວຈ່ອຍມາກໍເປັນແພະຮັບບາບ. ບ່າວຈ່ອຍອີ່ຕົນໂຕເອງພີ່ນ້ອງເອີຍ ຄັນເປັນແບບນີ້ອີ່ຕົນໂຕເອງ ໂດນດ່າແບບວ່າບໍ່ມີເຫດແລະຜົນນະ. ເພິ່ນຄືມາໃສ່ຮ້າຍປ້າຍສີເຮົາແທ້ ເຮົາຄືວ່າໄປແຕ່ເຮົາ ເຮົາກໍໄປແຕ່ຖ່າຍຄລິບແຕ່ເຮົາ ຕອນສຸດທ້າຍວ່າເຮົາເປັນຄົນເວົ້າວ່າ ໂທໄປວ່າບໍ່ໄດ້ຢຽບ ບໍ່ໃຫ້ ບໍ່ມາຢຽບບ້ານນີ້ອີກແລ້ວ. ຄືບ່າວຈ່ອຍບໍ່ເຄີຍໂທໄປຫາຈັກເທື່ອ ບ່າວຈ່ອຍກໍບໍ່ຮູ້ອີກວ່າເບີໂທເພິ່ນເປັນແນວໃດ. ບັດບ່າວຈ່ອຍຖາມວ່າຫຼັກຖານພິຍານເຈົ້າຢູ່ໃສ ເຈົ້າຮູ້ບໍ່? ເພິ່ນບັດບໍ່ຮູ້ ແລ້ວບ່າວຈ່ອຍຊິເຮັດແນວໃດພີ່ນ້ອງ? ບ່າວຈ່ອຍຢູ່ສ່ວນບ່າວຈ່ອຍດີໆຫັ້ນນະ ຄົນເຮົາມາດ່າມາປ້ອຍກັນແບບນີ້ ບ່າວຈ່ອຍກໍບໍ່ຮູ້ຈັກແນວຊິອັນນັ້ນຄືກັນພີ່ນ້ອງ. ແບບວ່ານີ້ບ່າວຈ່ອຍເສຍຫາຍ ແລ້ວກະໝູ່ດ່າເຮົາແບບນີ້ກະ ບ່າວຈ່ອຍບໍ່ຍອມນະພີ່ນ້ອງເນາະ. ເພິ່ນດ່າບ່າວຈ່ອຍແບບນີ້ກະ ຄັນວ່າເພິ່ນວ່າຂ້ອຍຟັງຜິດຢ່າງຊັ້ນຢ່າງຊີ້ ບ່າວຈ່ອຍກໍຍັງຊິໃຫ້ອະໄພ ບ່າວຈ່ອຍກໍບໍ່ໄດ້ອັນນັ້ນດອກ. ແຕ່ວ່າມັນຢູ່ໃນໃຈນີ້ແຫຼະ ແບບວ່າຄົນເຮົານະ ທາງແທ້ຈິງເຮົາກໍບໍ່ໄດ້ສະໜິດສະໜົມກັບເຂົາ ເຮົາກໍບໍ່ໄດ້ຄ່ອຍອັນນັ້ນກັບເຂົາ ແຕ່ເຂົາມາດ່າເຮົານີ້ແບບປັ້ງໆໆໆແບບນີ້ນະ ໝາຍຄວາມວ່າແນວໃດພີ່ນ້ອງ? ໝາຍຄວາມວ່າເພິ່ນເຫັນເຮົານະເປັນແບບໃດ ເພິ່ນຍັງມາດ່າມາປ້ອຍເຮົານະ? ແລະຢາກໃຫ້ພີ່ນ້ອງພິຈາລະນາເບິ່ງວ່າ ຖ້າມັນເປັນພີ່ນ້ອງຄົນອື່ນມາດ່າ ພີ່ນ້ອງກໍບໍ່ໄດ້ຄ່ອຍສະໜິດ ແລ້ວກໍບໍ່ຄ່ອຍຮູ້ຈັກເຂົາ ແລະເຂົາກໍບໍ່ໄດ້ຮູ້ຈັກເຮົາໂດຍສ່ວນຕົວ ແລະເຂົາມາດ່າພີ່ນ້ອງ ພີ່ນ້ອງຊິຄິດວ່າຈັ່ງໃດ? ພີ່ນ້ອງຕອບບ່າວຈ່ອຍມານີ້ແຫຼະ ພີ່ນ້ອງຄອມເມັນມາ ພີ່ນ້ອງເອີຍ. ບ່າວຈ່ອຍນີ້ເສຍຫາຍທີ່ວ່າເພິ່ນມາເວົ້າແບບນີ້ ໂອ້ຕາຍ. ຄົນທີ່ວ່າຢູ່ນຳກັນຫຼາຍຄົນ ເຂົາກໍຍັງງົງພີ່ນ້ອງ. ບ່າວຈ່ອຍມານັ່ງໂປະໃສ່ບ່າວຈ່ອຍຢ່າງດຽວເລີຍພີ່ນ້ອງ ຢັບເລີຍບ່າວຈ່ອຍ. ບ່າວຈ່ອຍບໍ່ຮູ້ເລີຍແຫຼະວ່າເຫດແລະຜົນທີ່ວ່າເພິ່ນມາອັນນັ້ນ ເພິ່ນອະຄະຕິກັບບ່າວຈ່ອຍເລື່ອງໃດ? ບ່າວຈ່ອຍຄືບໍ່ໄດ້ເຮັດຜິດຫຍັງກັບເພິ່ນ ຄືບໍ່ໄດ້ຮູ້ຈັກກັບເພິ່ນໂດຍສ່ວນຕົວ ກໍບໍ່ໄດ້ສະໜິດກັນໂດຍສ່ວນຕົວ ແຕ່ວ່າໝູ່ມາດ່າມາປ້ອຍເຮົາແບບນີ້ ເຮົາກະຢາກຮູ້ເຫດແລະຜົນນະພີ່ນ້ອງ. ຫຼືວ່າເພິ່ນຈຳຄົນຜິດ ເພິ່ນກໍຄືບໍ່ເວົ້າ ເພິ່ນຕ້ອງອອກມາແກ້ຂ່າວໃຫ້ບ່າວຈ່ອຍ. ບ່າວຈ່ອຍຖ້າວ່າມາຂໍໂທດບ່າວຈ່ອຍ ບ່າວຈ່ອຍກະໃຫ້ອະໄພ ເພາະວ່າອາດຈະເຂົາບໍ່ຮູ້ເທົ່າໄປເຖິງການກໍມີເນາະ. ບ່າວຈ່ອຍນະເປັນຄົນທີ່ວ່າໃຈເຢັນໆ ແບບວ່າບໍ່ຜິດບໍ່ເລວໃຜພີ່ນ້ອງເອີຍ ກໍຢູ່ສ່ວນຕົວບ່າວຈ່ອຍເອງ. ໝູ່ມາດ່າມາປ້ອຍແບບນີ້ ເຮົາກະເສຍຄວາມຮູ້ສຶກຫັ້ນນະພີ່ນ້ອງ FC ບ່າວຈ່ອຍເສຍຄວາມຮູ້ສຶກຫຼາຍ. ຢາກໃຫ້ພີ່ນ້ອງ FC ກໍພິຈາລະນາເບິ່ງ ແລ້ວກໍຄອມເມັນມາບອກບ່າວຈ່ອຍນຳພີ່ນ້ອງເນາະ. ບ່າວຈ່ອຍອີ່ຕົນຕົວເອງ ທາງແທ້ຈິງບ່າວຈ່ອຍບໍ່ໄດ້ເຮັດຜິດຫຍັງ ເຂົາມາດ່າມາປ້ອຍແບບນີ້ ບ່າວຈ່ອຍກໍບໍ່ສະບາຍໃຈພີ່ນ້ອງ. ໃນເມື່ອເຂົາມາດ່າມາປ້ອຍເຮົາ ເຮົາກໍບໍ່ສະບາຍໃຈໃນການແບບນີ້ ບ່າວຈ່ອຍກໍຢາກຮ້າຍ ບ່າວຈ່ອຍກໍຢາກຖາມເລື່ອງລາວທີ່ວ່າເຂົາດ່າເຂົາປ້ອຍບ່າວຈ່ອຍນີ້ ບ່າວຈ່ອຍກໍສັກວັນໜຶ່ງບ່າວຈ່ອຍຕ້ອງໄປຖາມນະ ບ່າວຈ່ອຍຍັງຊິໄປຖາມນະພີ່ນ້ອງເອີຍ. ເພາະວ່າ ເຫດແລະຜົນທີ່ວ່າເພິ່ນມາດ່ານີ້ ມັນເປັນເລື່ອງແບບໃດ? ບ່າວຈ່ອຍເວົ້າເພິ່ນຕອນໃດ? ມັນຕ້ອງມີຫຼັກຖານ. ຄັນວ່າບ່າວຈ່ອຍດ່າ ບໍ່ຕ້ອງມີຫຼັກຖານ. ຊິເວົ້າປັບປຳແຕ່ບ່າວຈ່ອຍນີ້ບໍ່ໄດ້. ເຈົ້າປັບປຳແລ້ວ ເຈົ້າບໍ່ມີຫຼັກຖານ. ໃນເມື່ອເຈົ້າບໍ່ມີຫຼັກຖານ ເຈົ້າເວົ້າປັບປຳຄົນອື່ນ. ສົມມຸດວ່າຊື່ຄືກັບຂ້ອຍເດ້ຊະ ຊື່ຈ່ອຍຄືກັນ ເວົ້າວ່າບໍ່ມາຢຽບບ້ານດົງໝາກແງວຄືກັນເນາະ. ບັດຊື່ຄືຂ້ອຍ ບັດຊິມາລົງທີ່ຂ້ອຍມັນບໍ່ໄດ້. ມັນຕ້ອງມີເຫດແລະຜົນ ມັນຕ້ອງມີສຽງ ແລ້ວກະມີວັນແລະເວລາ ຈັ່ງຊິຄົບຖ້ວນວ່າ ມັນແມ່ນວ່າຂ້ອຍເປັນຄົນເວົ້າ. ຖ້າແບບນີ້ ເວົ້າລອຍໆໄປແບບນີ້ ຂ້ອຍແຈ້ງຕຳຫຼວດຈັບໄດ້ ຂ້ອຍເອົາເລື່ອງໄດ້ຫັ້ນນະ. ເພາະວ່າເຈົ້າບໍ່ໄດ້ມີເຫດແລະຜົນ ແລ້ວເຈົ້າມາເວົ້າ. ສົມມຸດວ່າເປັນພີ່ນ້ອງເນາະ ພີ່ນ້ອງ FC ເປັນພີ່ນ້ອງ FC ທີ່ວ່າ ເອົ້າ ສົມມຸດວ່າພີ່ນ້ອງ FC ເນາະ ມາແລ້ວບໍ່ຮູ້ເລື່ອງຫຍັງ ເຂົາມາດ່າມາປ້ອຍ ພີ່ນ້ອງ FC ຊິວ່າແນວໃດນະ? ເຫດແລະຜົນນະ ຢາກໃຫ້ພີ່ນ້ອງ FC ເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຕອນນີ້ກໍຢາກໃຫ້ກົດໄລ້ກົດແຊ ແລ້ວກໍແຊອອກໄປ ໃຫ້ເພິ່ນເຫັນຫຼາຍໆ ວ່າເພິ່ນເວົ້ານະ ມັນຖືກບໍ່ ມັນຜິດບໍ່? ບ່າວຈ່ອຍຍັງຢາກໄປຖາມເລື່ອງຜູ້ປົກຄອງ ແບບວ່າຜູ້ໃຫຍ່ບ້ານໃນບ້ານເພິ່ນນັ້ນແຫຼະ ວ່າລາວສະຕິບໍ່ດີບໍ່ ຫຼືລາວເປັນແນວໃດ ຄືລາວມາດ່າແບບນີ້ ລາວມາດ່າຄົນມົ້ວຕົວແບບນີ້ນະ ມັນບໍ່ໄດ້ຖືກເດ້. ບ່າວຈ່ອຍກໍຍັງຮ້າຍຢູ່ ແຕ່ວ່າກໍໃຈເຢັນໄວ້ພີ່ນ້ອງ ໃຈເຢັນຢູ່ສູ້ເສືອເນາະ. ແນວໃດເຮົາກໍເປັນສະພານບຸນໃຫ້ຄົນ ເຮົາກໍຢາກອັນນັ້ນນະພີ່ນ້ອງ ເຮົາຊິວ່າມາເຮັດຈັ່ງຊັ້ນຈັ່ງຊີ້ຄືເຂົາ ຄືແບບວ່າອັນນັ້ນກໍບໍ່ໄດ້ພີ່ນ້ອງ ເຮົາກໍໃຈເຢັນໆ ເພາະວ່າບ່າວຈ່ອຍກໍຕົກໃຈຄືກັນແຫຼະ ເພິ່ນມາເວົ້າຈັ່ງຊີ້ ມາດ່າມາປ້ອຍຈັ່ງຊີ້ ມັນກໍບໍ່ດີເນາະ ບໍ່ສະບາຍໃຈ ມາເດືອດໃສ່ບ່າວຈ່ອຍແບບວ່າຕາຕີຕາລານໃສ່ແບບນີ້ນະ ບ່າວຈ່ອຍກໍຊິຢາກຮ້າຍ ແຕ່ວ່າກະບ່າວຈ່ອຍເວົ້າວ່າຊິເອົາຕຳຫຼວດມາຈັບ ເພິ່ນກໍເດີນໜີໄປກ່ອນ ເພິ່ນກໍຍັງຈົ່ມງົມໆ. ບ່າວຈ່ອຍຖາມວ່າ ເຈົ້າຮູ້ບໍ່ວ່າຂ້ອຍເປັນໃຜ ເຈົ້າຍັງມາປັບປຳຂ້ອຍແບບນີ້? ເຈົ້າຮູ້ບໍ່ວ່າຂ້ອຍໂທມາຕອນໃດ? ແບບວ່າ ເຂົາກໍຍັງໃຫ້ຄຳຕອບບໍ່ໄດ້ເດ້ພີ່ນ້ອງເອີຍ. ນີ້ແຫຼະ ຄົນເຮົານະ ຮູ້ໜ້າບໍ່ຮູ້ໃຈ. ເຮົາທຳດີກັບຄົນ ບ່າວຈ່ອຍ ເມື່ອກ່ອນບ່າວຈ່ອຍເຄີຍໄປຖ່າຍຄລິບເພິ່ນຢູ່ ເມື່ອກ່ອນ ຕອນເພິ່ນຍັງບໍ່ໄດ້ເຮືອນໄດ້ຊານ ບ່າວຈ່ອຍເລີຍໃຫ້ທີມງານໄປຖາມບາດນີ້ ເລື່ອງລາວເປັນຈັ່ງໃດຊິມາດ່າບ່າວຈ່ອຍແບບນີ້? ເຈົ້າຈຳຄົນຜິດເຈົ້າກໍບໍ່ ຫຼືວ່າບ່າວຈ່ອຍໂທໄປບໍ່? ຢາກໃຫ້ເພິ່ນຕອບຄຳຖາມເນາະ ຫຼືວ່າຂວັນເສຍເລີຍເດ້ ບ່າວຈ່ອຍນະ ຂວັນເສຍພີ່ນ້ອງ ທີ່ວ່າເພິ່ນເວົ້າແບບນີ້ ຂວັນເສຍຂວັນຫາຍຫັ້ນແຫຼະເນາະ ເພາະວ່າມາເວົ້າກັນແບບນີ້ ແບບເວົ້າແບບລອຍໆ ບ່າວຈ່ອຍບໍ່ຮູ້ເລື່ອງຫັ້ນນະ ພີ່ນ້ອງ FC. ຍາຍອັນນີ້ກໍຖາມຫຼາຍຄົນກໍວ່າ ຂະໜາດນ້ອງແຕທີ່ວ່າບ້ານໃກ້ກັນ ລາວກໍຍັງໂດນດ່າຄືກັນ. ຍາຍນີ້ໄປດ່າ ໄປເວົ້າໃຫ້ຫັ້ນນະ ນ້ອງແຕເວົ້າ ນ້ອງແຕເລົ່າໃຫ້ຟັງ. ຄົນໃນລອບໆບ້ານລາວນະ ບໍ່ໄດ້ຖືກກັບໃຜ ພີ່ນ້ອງເອີຍ. ລາວດ່າລາວປ້ອຍເຂົາຫັ້ນນະພີ່ນ້ອງ. ຂະໜາດຜູ້ໃຫຍ່ສ້າງບ້ານໃຫ້ ຖັງນ້ຳໃຫ້ ໃຫ້ໃຊ້ນຳກັນ ລາວກໍຍັງບໍ່ແບກ ບໍ່ເອື້ອແຜ່ ແບບວ່າໃຫ້ຄົນອື່ນໃຊ້ນຳຫັ້ນນະ ແບບວ່າເຮືອນໃກ້ເພິ່ນ ເຂົາບໍ່ມີກໍຕ້ອງແບ່ງປັນຫັ້ນນະ. ບ່າວໂອເປັນຄົນໃຫ້ ບ່າວໂອກໍເປັນຄົນບອກຢູ່ໃຫ້ແບ່ງປັນ ແຕ່ວ່າລາວບໍ່ຍອມແບ່ງປັນຄົນອື່ນ. ຄົນແບບນີ້ນະ ບໍ່ຈຳເປັນຕ້ອງຊ່ວຍເດ້ພີ່ນ້ອງເອີຍ. ອີ່ຫຼີ ບ່າວຈ່ອຍເວົ້ານະ ບ່າວຈ່ອຍເຫັນແລ້ວອະຄະຕິກັບບ່າວຈ່ອຍຫຼາຍ ພີ່ນ້ອງ. ຄົນແບບນີ້ອະຄະຕິຫຼາຍ ບ່າວຈ່ອຍເບິ່ງ ໂອ້ ມັນບໍ່ຖືກແລ້ວພີ່ນ້ອງເອີຍ. ຢູ່ບໍ່ຢູ່ໂດນດ່າແບບນີ້ນະ ບ່າວຈ່ອຍກໍບໍ່ສະບາຍໃຈ ພີ່ນ້ອງ FC ກໍອາດຊິໄດ້ດູໃນຄລິບ ນຳຄລິບຂອງບ່າວບອດນີ້ ອາດຊິໄດ້ດູຫຼາຍແຫຼະພີ່ນ້ອງເອີຍເນາະ ອາດຊິຮູ້ເລື່ອງລາວ ແຕ່ນີ້ບ່າວຈ່ອຍມາເວົ້າເອກສັ້ນໆ ໃຫ້ພໍ່ແມ່ພີ່ນ້ອງຟັງວ່າ ບ່າວຈ່ອຍອະທິບາຍໃຫ້ ບ່າວຈ່ອຍບໍ່ຮູ້ເລື່ອງຫຍັງພີ່ນ້ອງເອີຍ. ບ່າວຈ່ອຍບໍ່ໄດ້ຮູ້ເລື່ອງຮູ້ລາວທີ່ວ່າເພິ່ນມາວ່າບ່າວຈ່ອຍແບບນີ້ ມັນເກີນໄປພີ່ນ້ອງເນາະ. ຄົນເຮົາບໍ່ໄດ້ຮູ້ຈັກກັນ ມາເວົ້າຈັ່ງຊີ້ ບ່າວຈ່ອຍກະ ໂອ້ ຢາກຮ້າຍຄືກັນເດ້ພີ່ນ້ອງ. ຊ່ວງນີ້ກະຄ່ຳແລ້ວພີ່ນ້ອງ ຄ່ອຍຄ່ຳລົງແລງແລ້ວ ບ່າວຈ່ອຍກະຄືວ່ານັ້ນແຫຼະ ບ່າວຈ່ອຍກໍຢູ່ແບບໃນທົ່ງນາພີ່ນ້ອງເນາະ ວິວແບບຕອນຄ່ຳໆເນາະ. ບ່າວຈ່ອຍກໍມາອະທິບາຍໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງ ແລ້ວກໍມີປະເດັນນີ້ແຫຼະ ປະເດັນທີ່ວ່າເຂົາມາເດືອດໃສ່ບ່າວຈ່ອຍແບບນີ້ FC ຕ້ອງຟັງ ແລ້ວກໍອະທິບາຍ ແລ້ວກໍຄອມເມັນໃຫ້ບ່າວຈ່ອຍຟັງແດ່ວ່າ ໂດນດ່າແບບວ່າຟຣີໆແບບນີ້ອະ ຄົນທັງເຮົາບໍ່ໄດ້ຮູ້ຈັກກັນ ແລະ ໝູ່ມາດ່າເຮົານີ້ ມາດ່າເຮົາ ມາຊີ້ໜ້າເຮົາແບບນີ້ນະ ໝາຍຄວາມວ່າແນວໃດ? ຄັນແມ່ນເປັນພີ່ນ້ອງ ພີ່ນ້ອງຊິມີຄວາມຮູ້ສຶກແນວໃດຫັ້ນນະ? ພີ່ນ້ອງຄອມເມັນມາບອກບ່າວຈ່ອຍແດ່ເດີ ເພາະວ່າບ່າວຈ່ອຍກໍບໍ່ໄດ້ຮູ້ຈັກກັບເພິ່ນ ກໍບໍ່ໄດ້ສະໜິດສະໜົມກັບເພິ່ນ ແຕ່ວ່າບ່າວຈ່ອຍເຄີຍເຫັນຫັ້ນນະ. ແຕ່ວ່າມາເປັນແບບນີ້ກະ ບ່າວຈ່ອຍກໍບໍ່ສະບາຍໃຈຫັ້ນນະພີ່ນ້ອງ. ຢາກໃຫ້ພໍ່ແມ່ພີ່ນ້ອງກົດໄລກົດແຊໃຫ້ ແລ້ວກະແຊຕໍ່ໄປຫັ້ນນະພີ່ນ້ອງເນາະ. ຢາກຮູ້ເລື່ອງລາວວ່າເປັນຈັ່ງໃດຫັ້ນນະ ເລື່ອງແບບນີ້ນັ້ນນະພີ່ນ້ອງ ເຮົາກໍຕ້ອງຢາກຮູ້ເນາະ. ບໍ່ແມ່ນວ່າເຮົາຊິໂດນດ່າຊື່ໆ ມັນບໍ່ໄດ້ພີ່ນ້ອງ. ດ່າເຮົາດ້ວຍເຫດຜົນໃດ? ຄັນດ່າເຮົາຜິດ ເຂົາວ່າເຮົາທຳ ເຮົາກໍຕ້ອງຮູ້ໂຕ ແມ່ນບໍ່? ອັນນີ້ມາດ່າເຮົາ ເຮົາບໍ່ຮູ້ໂຕຫຍັງ ເຮົາມາແຕ່ເຮົາ ໝູ່ມາດ່າເຮົາ ມາປ້ອຍເຮົາແບບນີ້ ມາດ່າຕາສຽກແລ່ນໆ ແລ່ນໆໃສ່ເຮົາ ພີ່ນ້ອງ. ບ່າວຈ່ອຍເສຍຄວາມຮູ້ສຶກ ແລ້ວກໍເສຍຄວາມຕັ້ງໃຈເດ້ພີ່ນ້ອງ ທີ່ວ່າບ່າວຈ່ອຍບໍ່ໄດ້ຮູ້ຈັກກັບເພິ່ນ ໂດນດ່າ ໂດນໃສ່ຮ້າຍປ້າຍສີແບບນີ້ນະ ບໍ່ສະບາຍໃຈເດັດຂາດ. ບ່າວຈ່ອຍເສຍໃຈແຫຼະ ແຕ່ບ່າວຈ່ອຍກະຢາກໃຫ້ເພິ່ນອອກມາເວົ້າວ່າ ເພິ່ນເປັນຄົນທີ່ວ່າແມ່ນບ່າວຈ່ອຍຈິງບໍ່? ຄັນວ່າບໍ່ຈິງ ບ່າວຈ່ອຍໃຫ້ທຳຂວັນ ຫຼືວ່າຄວາມແບບວ່າ ບ່າວຈ່ອຍເອົາເລື່ອງໄດ້ຫັ້ນນະພີ່ນ້ອງເນາະ. ບ່າວຈ່ອຍເຮັດໄດ້ເດ້ ເອົາເລື່ອງເຈົ້າໄດ້ເດ້ ເພາະວ່າບ່າວຈ່ອຍບໍ່ຮູ້ຫຍັງ ແຕ່ເຈົ້າມາດ່າມາປ້ອຍແບບນີ້ ມັນໝາຍຄວາມວ່າຈັ່ງໃດພີ່ນ້ອງເນາະ? ພີ່ນ້ອງອາດຊິເຂົ້າໃຈ. ດຽວບ່າວຈ່ອຍຊິເອົາຄລິບສັ້ນໆມາແປະໃຫ້ພໍ່ແມ່ພີ່ນ້ອງຟັງ ແລ້ວກະເຂົ້າໃຈນຳກັນເນາະ ພໍ່ແມ່ພີ່ນ້ອງ FC. ຈັ່ງໃດກໍຝາກກົດໄລກົດແຊເນາະ. ຊ່ວງນີ້ກໍຄ່ຳລົງແລ້ວ ຄ່ອຍຄ່ຳລົງແລງແລ້ວ ພີ່ນ້ອງກໍຢູ່ກາງທົ່ງໄຮ່ທົ່ງນາເນາະ ແຄມບ້ານພີ່ນ້ອງເອີຍເນາະ. ຝາກເປັນກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ FC ກົດໄລກົດແຊໃຫ້ແດ່. ຊ່ວງນີ້ລົງຄລິບໄປກໍສະໝ້ອຍສະໝີ່ພີ່ນ້ອງ ບໍ່ຮູ້ວ່າບໍ່ມີຄົນເບິ່ງບໍ່ ເປັນແນວໃດ ລົງຖ່າຍຜູ້ໃດກະຄົນບໍ່ເບິ່ງພີ່ນ້ອງ ວິວຕົກ ບ່າວຈ່ອຍ. ໂອ້ຍ ບ່າວຈ່ອຍຈັກຊິເຮັດແນວໃດ ຢ່າງຊິມີຄົນເບິ່ງຄົນຊົມເນາະ. ບ່າວຈ່ອຍກໍຢາກໃຫ້ພໍ່ແມ່ພີ່ນ້ອງ FC ເບິ່ງເປັນກຳລັງໃຈແມ່ໆ FC ທຸກທ່ານທຸກຄົນເນາະ. ຝາກຂອບບຸນຂອບຄຸນນຳເດີ ພໍ່ແມ່ພີ່ນ້ອງ FC ຫຼືວ່າປ້າໆລຸງໆ ຫຼືວ່າແມ່ໆເນາະ ທີ່ມາເປັນກຳລັງໃຈໃຫ້ບ່າວຈ່ອຍຕະຫຼອດ ແລະກະບໍ່ປະບໍ່ຖິ້ມເນາະ ກະເບິ່ງຄລິບບ່າວຈ່ອຍ ພໍໃຫ້ບ່າວຈ່ອຍມີລາຍໄດ້ເລັກໆນ້ອຍໆ ຈຸນເຈືອຄອບຄົວນັ້ນແຫຼະພີ່ນ້ອງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ເນາະ ກົດໄລກົດແຊໃຫ້ແດ່. ຄລິບນີ້ກະບໍ່ມີຫຍັງຫຼາຍ ປະເດັນເດືອດຫັ້ນແຫຼະພີ່ນ້ອງເນາະ. ແຕ່ບໍ່ຮູ້ວ່າແມ່ໆ FC ຊິເຂົ້າໃຈບໍ່ເນາະ ຄວາມໝາຍ ກໍຢາກໃຫ້ຟັງແຕ່ຕົ້ນຈົນຈົບຫັ້ນແຫຼະພີ່ນ້ອງເນາະ ຈັ່ງຊິຮູ້ຈັກ. ໂອເຄພີ່ນ້ອງ ສະຫວັດດີ ແລະ ສະບາຍດີ ສະບາຍດີ. ໄດ້ຍິນແຕ່ວ່າໃຜໂທນີ້ນະ ຂ້ອຍ ບັກຈ້ອຍ ຈຶ່ງວ່າແມ່ນໃຜ ບັກຈ້ອຍ ຊື່ບັກຈ້ອຍ ມັນຫຼາຍຄົນ ຢ່າສູ່ໄປເວົ້າຜູ້ດຽວນີ້ ຈ້ອຍມາທ່ຽວມາບ້ານເຮົານີ້ ສູ່ໄປເວົ້າ. ເຈົ້າຢາກຮ້າຍລາວບໍ່? ໂຍ ຂ້ອຍກໍຄຽດແດ່ແຫຼະເນາະ ຂອງຂ້ອຍກໍຄົນດົງແງວຄືກັນ. ເຮົາບໍ່ໄດ້ໄປໄດ້ວ່າ ອັນດົງແງວວ່າ ເຮົາຢ້ານຜີປອບກິນວ່າ. ຂ້ອຍລະກໍບໍ່ຮູ້ເລື່ອງ ມັນລຶບທົ່ວໄປເບິດນະ. ບໍ່ດອກ ລາວບໍ່ໄດ້ເວົ້ານະມາ ມັນເວົ້ານະ ເຂົາບໍ່ໄດ້ລຶບ. ຢ່າມາເວົ້າ ຈ້ອຍ ຢ່າມາເວົ້າ. ມຶງນະປີນແຜລບໆໆໆ ແບບນີ້ ແບບນີ້ ແບບນີ້. ປີນກໍມີແຕ່ເຈົ້າຜູ້ດຽວປີນນັ້ນ. ບໍ່ ກູບໍ່ໄດ້ປີນຈັກທີ ຫື ກູບໍ່ໄດ້ປີນ. ຖາມໃຜກໍໄດ້ ຂ້ອຍມານີ້ ຕອນທ່ານມາຕອນນັ້ນນະ. ບ່າວບອນເອົາໄປໃສ ບ່າວບອນກໍຢູ່ກັບຂ້ອຍນີ້ ແຕ່ລະ ຢ່າສູ່ໄປຫຼາຍນະ ມຶງຫັ້ນຢ່າໄມ ຊິບອກໜີໂລດຈາກດົງແງວ ມຶງຈະມາໃກ້ແຕ່ເທື່ອແຖວນີ້ນະ. ກູຍັງຈື່ຢູ່ ມຶງຊິວ່າກູບໍ່ຈື່ບໍ່? ກູຈື່ຢູ່ຕະຫຼອດຊີວິດ ກູຈຳໃຈຢູ່ຕັ້ງແຕ່ເຫິງໆແລ້ວກັບມຶງນະ. ກູຢາກເຈີມຶງຢູ່ດຽວນີ້ນະ. ອັນເປັນຄົນອື່ນຊິກູບໍ່ເວົ້າຫຍັງ. ໃຈເຢັນໆ ແມ່ຕູ້ພັນ ເຈົ້າກໍໄດ້. ຂໍໂທດບ່າວບອດ ໃຫ້ສັ່ງບ່າວນີ້ຈັດການ. ສັ່ງກໍສັ່ງ. ເອົາວ່າມົ້ວຕົວະ ວ່າຊິມົ້ວຕົວະຫຍັງ? ມົ້ວຕົວະ ອັນຂອງກູຈະໄດ້ຍິນ. ໂອ້ຍ ຢ່າມາຫຼາຍນະມຶງຫາ ເຈົ້າແມ່ ຕຳຫຼວດມາຈັບເຈົ້າໄດ້ ເຈົ້າເວົ້າໃສ່ຮ້າຍປ້າຍສີຂ້ອຍໄດ້. ເຈົ້າເຄີຍເຫັນບໍ່ຄຸກ? ເຈົ້າເວົ້າຕົງໆໄດ໋ ຂ້ອຍບໍ່ໄດ້ເວົ້າໃນເຈົ້າໂດນໄດ໋. ບໍ່ຈ້ອຍຊິເອົາຕຳຫຼວດມາຈັບ ໂຫດແທ້. ເວົ້າຕົງໆແລ້ວຂ້ອຍໄດ໋ ຖ້າບໍ່ແນ່ ດຽວຄ່ອຍເວົ້າກັນ. ນ້ອງແຕຊິນອນ ອັດປະຕູໄວ້ນ້ອງແຕ ມັນຈັ່ງບໍ່ລົບກວນເຈົ້າ. ວ່າແມ່ຕູ້ປັນລາວອັນ ອາດຊິຫຼົງຜິດຄົນກໍມີ. ຄົນຊື່ຈ້ອຍນະມີຜູ້ດຽວເທົ່ານີ້ໃນບ້ານນະ. ວ່າບ່າວຈ້ອຍນະ ວ່າໃຫ້ລາວ ເພາະວ່າແຕ່ຂ້ອຍຄືບໍ່ໄດ້ເຄີຍອັນນັ້ນ ເຂົ້າໃຈຜິດກັນ ຕັ້ງແຕ່ດົນແລ້ວດອກເລື່ອງລາວກໍໄດ້ ມານີ້ ລາວເຫັນບ່າວຈ້ອຍແລ້ວລາວເດືອດບາດນະ. ເຈົ້າຂອງ ມັນຄົນລະຄົນ ອັນຂອງແນວເວົ້າອີ່ຫຼີ ຄົນຜູ້ນີ້ເວົ້າອີ່ຫຼີ ຂ້ອຍຈັດການຄົນແທ້ ເວົ້າ ຕັ້ງແຕ່ລາວບໍ່ຮູ້ເລື່ອງນຳເຂົາບາດນີ້ ນັ່ງງົງຢູ່ທາງນັ້ນ. ອອກມາຢືນໄດ້ ບໍ່ເຈັບຂາບໍ່ ຢືນຊົງຢູ່ນະ. ນັ້ນເດ້ພີ່ນ້ອງເອີຍ ນ້ອງແຕສຽງດັງ ລາວໄຂອອກມາເບິ່ງ ມັນຫຍັງກໍລາວວະ ຄືໂພດຄືໂພແທ້. ງົງບໍ່ນ້ອງແຕ? ນັ້ນເດ້. ຫິບເຂົ້ານອນນ້ອງແຕ ລະເມືອລະ ບອກນ້ອງແຕເຂົ້ານອນລະ. ໄປຄົນເຖົ້າບໍ່ໄດ້ຜິດເດ້. ປັດເຕີ ບ່າວຈ້ອຍໂຫດແທ້.